ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ຄລິບວິດີໂອນີ້ເຮົາຊິພາທຸກຄົນມາເບິ່ງວິທີການໃຊ້ງານໃນຟັງຊັນຂອງ Binance Future ຫຼື ການເທຣດຟິວເຈີ. ເນື້ອຫາຂອງຄລິບວິດີໂອນີ້ກະຊິມີການສອນໃຊ້ງານ ຫຼືວ່າການສອນເທຣດ Binance Future ເນາະ, ວິທີໃຊ້ງານເປັນເຄື່ອງມື ແລ້ວກະມາເບິ່ງວ່າຟິວເຈີ ແລ້ວກະສະປອດຕ່າງກັນຂະໜາດໃດ, ເຮົາຊິພາທຸກຄົນມາເບິ່ງກັນເນາະ. ໂຕນີ້ຈະເປັນຄລິບວິດີໂອສຳລັບຄົນທີ່ເລີ່ມຕົ້ນໃໝ່, ໃຜທີ່ໃຊ້ງານໄດ້ຢູ່ແລ້ວເນາະ, ກະໃຫ້ທຸກຄົນມາເບິ່ງຄວາມລະອຽດເຂົ້າມາອີກ. ເຮົາຈະເວົ້າກັນໃນເລື່ອງຂອງຄ່າທຳນຽມໃນການເທຣດຟິວເຈີອີກ, ເພື່ອຫຼາຍໆຄົນທີ່ເທຣດຢູ່ແລ້ວຍັງບໍ່ຮູ້ວ່າຄ່າທຳນຽມຟິວເຈີມັນໄລ່ແນວໃດເນາະ. ກ່ອນທີ່ຈະເຂົ້າໄປຫາເນື້ອຫາ, ກະໃຜທີ່ຍັງບໍ່ທັນໄດ້ມີບັນຊີ Binance ເນາະ ແລ້ວກະຕ້ອງການທີ່ຈະສ້າງບັນຊີ Binance ໃຕ້ຄລິບວິດີໂອນີ້ມີລິ້ງການສະໝັກ, ທຸກຄົນສາມາດກົດໄປແລະເຮັດການສະໝັກໄດ້ເລີຍ ຫຼື ສະແກນ QR code ໂຕນີ້ເພື່ອເຮັດການສະໝັກ. ຄລິບວິດີໂອການສະໝັກ Binance ແລ້ວກະຢືນຢັນໂຕຕົນ ແລ້ວກະສ້າງຄວາມປອດໄພຂອງກະເປົາ, ເຮົາເຮັດຄລິບໄວ້ໃນຄລິບວິດີໂອນີ້ເນາະ, ທຸກຄົນສາມາດເຂົ້າໄປເບິ່ງກັນໄດ້. ແລ້ວກະທຸກຄົນເນາະ, ຂອບໃຈທຸກຄົນທີ່ຕິດຕາມເຮົາມາໂດຍຕະຫຼອດ ແລ້ວກະຊ່ອງ TikTok ເນາະທຸກຄົນ, ດຽວນີ້ກະກຳລັງຟື້ນຟູໃໝ່ເນາະ ໃນຊ່ອງ TikTok ຊ່ອງໃໝ່ຊ່ອງນີ້ເນາະ, ຝາກທຸກຄົນກົດຕິດຕາມກັນແດ່ເນາະໃນຊ່ອງ TikTok. ເຮົາເຂົ້າໄປຫາເນື້ອຫາກັນດີກວ່າ. Binance Future ເນາະ, Binance Future ຄືການເທຣດສັນຍານ. ຫຼາຍຄົນອາດຈະສົງໄສວ່າ ເອົ້າ ແລ້ວ Binance Spot ເດ? Binance Future ກັບ Binance Spot ຄ່ອນຂ້າງທີ່ຈະຕ່າງກັນແບບຄົນລະຂົ້ວເລີຍທຸກຄົນ. Binance Future ແມ່ນການເທຣດສັນຍານ ຫຼື ເທຣດຕາມການຄາດການຂອງເຮົາ, ເຊິ່ງມັນຈະສາມາດເຮັດກຳໄລໄດ້ທັງຂາຂຶ້ນ ແລະ ຂາລົງ, ເພາະວ່າເຮົາຊື້ສັນຍານ, ເຮົາສາມາດຊື້ສັນຍານວ່າມັນຈະລົງ ແລ້ວເຮົາຊື້ໄດ້. ແຕ່ແຕກຕ່າງກັນເລີຍລະຫວ່າງ Binance Spot. Binance Spot ຄືການຊື້ຊັບສິນຈິງ, ຊື້ຂາຍຈິງ, ໂອນອອກໄປໄດ້ຈິງ. ເປັນຫຍັງວ່າມັນຄືຕ່າງກັນ? ໃນ Binance Spot ເວລາທີ່ເຮົາຊື້ອີ່ຫຍັງຈິງໆ ໃນມູນຄ່າໃດໜຶ່ງເນາະ, ສິ່ງທີ່ຈະເຮັດໃຫ້ເຮົາໄດ້ກຳໄລນັ້ນກໍຄືລາຄາທີ່ເຮົາຈະຂາຍຕ້ອງສູງກວ່າລາຄາທີ່ເຮົາຊື້ມາ ຫຼື ຊ່ອງວ່າງຂອງລາຄາທີ່ມັນຂຶ້ນນັ້ນແຫຼະທຸກຄົນ. ນັ້ນກໍເລີຍຕ່າງກັນ. ແຕ່ວ່າ Binance Future ນີ້ຄ່ອນຂ້າງທີ່ຈະ ເຂົາເຈົ້າເອີ້ນວ່າມັນມີເຄື່ອງມືໃນການຊ່ວຍເທຣດ ຫຼື ກຳນົດລາຄາຄ່ອນຂ້າງທີ່ຈະຍາກກ່ອນ. ເຮົາຊິພາທຸກຄົນເຂົ້າໄປເບິ່ງວິທີການໃຊ້ງານກັນໃນສຳລັບ Binance Future ເນາະ. ແຕ່ວ່າກ່ອນຈະໄປ ດຽວເຮົາອະທິບາຍໃຫ້ທຸກຄົນກ່ອນເນາະ, ຄຳສັບຂອງ Binance Future ມັນຊິມີ Leverage ມັນຊິມີ Margin ໃນໂຕຟິວເຈີນີ້ເນາະ ມັນຈະມີ Leverage ທຸກຄົນ. Leverage ກໍຄືໂຕທີ່ເຮົາຢືມເງິນ, ສົມມຸດວ່າເຮົາມີເງິນ 10 ເຮົາຢາກອອກອໍເດີປະມານ 100 ນະ, ດຽວນີ້ເຮົາຕ້ອງເຮັດແນວໃດ? ເຮົາສາມາດໃຊ້ໂຕຄູນ Leverage 10 ເພື່ອໃຫ້ມັນຄູນຕົ້ນທຶນຂອງເຮົາ ທົບ ທົບ ທົບຂຶ້ນໄປອີກ ໃຫ້ເຮົາອອກອໍເດີໄດ້ໃນຈຳນວນຫຼາຍ. ເວລາທີ່ເຮົາໄປຖືກທາງ ແລະ ໄດ້ກຳໄລ ກໍຈະໄດ້ກຳໄລຫຼາຍ, ແຕ່ຖ້າຫາກວ່າເຮົາໄປຜິດທາງ ແລະ ເສຍເງິນ ກໍຈະເສຍຫຼາຍຄືກັນ, ເສຍເປັນເລກຄູນເລີຍເນາະທຸກຄົນ. Margin ກໍຄືເງິນທຶນຂອງເຮົານັ້ນແຫຼະທຸກຄົນ, ທີ່ເຮົາຕົວຢ່າງໃຫ້ທຸກຄົນເບິ່ງໃນຂ້າງຕົ້ນເນາະວ່າທຶນມີ 10 ເທົ່າກັບວ່າ Margin ເຮົາມີ 10. ແລະ ອີກອັນໜຶ່ງທີ່ທຸກຄົນຕ້ອງຮູ້ນັ້ນກໍຄື Liquidation. Liquidation ຄືເມື່ອເຮົາໄປຜິດທາງໃນຕະຫຼາດ ຫຼື ໂຕ Binance ເອງຈະບັງຄັບໃຫ້ເຮົາປິດອໍເດີນັ້ນ ໃນຈຸດທີ່ເງິນທຶນເຮົາໝົດແຫຼະ, ໃນລາຄາທີ່ເງິນທຶນເຮົາມັນໝົດແລ້ວ ມັນຈະກຳນົດໃຫ້ເຮົາປິດໂດຍອັດຕະໂນມັດ. ນີ້ກໍເປັນການເທຣດທີ່ຕ້ອງລະມັດລະວັງ, ກໍຕ້ອງມີ SL ເນາະທຸກຄົນ. ເຮົາເຂົ້າໄປເບິ່ງເຄື່ອງມືການເທຣດ Binance Future ກັນດີກວ່າ. ເຮົາຫວັງວ່າເບິດຄລິບວິດີໂອນີ້ໄປ ທຸກຄົນຈະໃຊ້ງານ Binance Future ໄດ້ໂຄດຈະຄ່ອງເລີຍເນາະ. ເຮົາຊິພາທຸກຄົນເຂົ້າໄປເບິ່ງໃນ Binance Future ການໃຊ້ງານກັນເນາະທຸກຄົນ. ເຂົ້າກັນມາທີ່ໜ້າ Binance ເນາະ, ຖ້າສົມມຸດວ່າໃຜທີ່ເຂົ້າມາເນາະ ແລ້ວທຸກຄົນໜ້າຕາບໍ່ໄດ້ເປັນແນວນີ້ ໃຫ້ທຸກຄົນໄປທີ່ໂຕສາມຂີດດ້ານເທິງນີ້ລະກ່ອນ ແລ້ວເຮັດການປ່ຽນໂໝດເນາະ ໃຫ້ມັນເປັນ Binance Pro. ຕອນນີ້ເປັນ Binance Pro ເປັນທີ່ຮຽບຮ້ອຍແລ້ວເນາະ, ຄັນມັນໂຊແນວນີ້ຈະເປັນແບບມືສະໝັກຫຼິ້ນ. ເຮົາເຮັດໃຫ້ມັນເປັນໜ້າ Binance Pro ແລ້ວມັນຈະມາເປັນໜ້າແບບນີ້ເນາະ. ສິ່ງແລກທີ່ເຮົາຈະເຮັດໃນການທີ່ຈະເຂົ້າໄປເທຣດຟິວເຈີ ກໍຄືຕ້ອງຍ້າຍເງິນໄປທີ່ກະເປົາຟິວເຈີກ່ອນເນາະ, ໃຫ້ທຸກຄົນໄປທີ່ບ່ອນ Asset ນີ້ ແລ້ວເຮັດການຍ້າຍເງິນຈາກສະປອດນີ້ເນາະ ມາໃສ່ຢູ່ໃນກະເປົາຟິວເຈີ. ເຮົາກົດມາທີ່ກະເປົາຟິວເຈີນີ້ທຸກຄົນ, ເຮົາເຮັດການ transfer ນີ້ເນາະ. ແລ້ວເຮົາເອົາເງິນຈາກສະປອດເນາະ, ຄືສົມມຸດເຮົາຈະເຮັດການເທຣດທີ່ເທົ່າໃດ ເຮົາກໍເອົາມາໃສ່, ແຕ່ວ່າດຽວເຮົາຈະເອົາເງິນເຂົ້າໄປທັງໝົດໃຫ້ທຸກຄົນໄດ້ເບິ່ງກ່ອນເນາະ ທີ່ເຮົາໄດ້ມີຢູ່ນີ້. ສົມມຸດເຮົາເອົາເຂົ້າໃຫ້ທຸກຄົນເບິ່ງເນາະ, ຕອນນີ້ເຮົາມີເງິນຢູ່ໃນກະເປົາຟິວເຈີເປັນທີ່ຮຽບຮ້ອຍແລ້ວເນາະ 10,000 USDT. ເຮົາຈະພາທຸກຄົນເຂົ້າໄປທີ່ໜ້າຕ່າງຂອງການເທຣດ, ໂຕນີ້ເປັນພຽງກະເປົາຊື່ໆເນາະທຸກຄົນ. ເຮົາໄປທີ່ໜ້າຕ່າງການເທຣດຢູ່ບ່ອນນີ້ເນາະ, ຟິວເຈີ ເຮົາກົດຢູ່ນີ້ທຸກຄົນ. ມັນຈະເຂົ້າມາທີ່ໜ້າຕ່າງການເທຣດ, ເຊິ່ງໜ້າຕາມັນຈະຄ່ອນຂ້າງທີ່ຈະມີຫຼາກຫຼາຍ. ດຽວເຮົາອາດຈະອະທິບາຍໃນສິ່ງທີ່ມັນສຳຄັນກັບການເທຣດໃຫ້ທຸກຄົນເບິ່ງເນາະ, ບໍ່ວ່າຈະເປັນສຳຄັນກັບການເປີດອໍເດີ ຫຼື ປິດອໍເດີ ຫຼື ອີ່ຫຍັງຈັກຢ່າງໜຶ່ງທີ່ມັນຈະມາກະທັນຫັນ. ເຮົາຈະບອກທຸກຄົນໄວ້ກ່ອນເນາະ. ກ່ອນອື່ນດຽວເຮົາຂໍປິດນີ້ກ່ອນ, ໜ້າຕາມັນຈະໄດ້ສັ້ນລົງ. ຕອນນີ້ສະກຸນເງິນເນາະ ມັນຢູ່ທີ່ສະກຸນ BTC USDT ມັນກໍເລີຍຂຶ້ນເປັນລາຄາໃຫ້ທຸກຄົນຢູ່ແບບນີ້. ຫາກເຮົາຢາກປ່ຽນ ໃຫ້ທຸກຄົນກົດມາຢູ່ນີ້ ແລະ ເຮັດການປ່ຽນໂດຍທີ່ຄຳລົງທ້າຍຕ້ອງເປັນ Perp ແບບນີ້ເນາະ BTC USDT Perp ເທົ່ານີ້. ໃນການເທຣດຟິວເຈີໃນ Binance ມັນຈະມີຢູ່ສອງອັນຫຼັກໆ ທີ່ຄົນທີ່ໃຊ້ກັນໃນການເທຣດຟິວເຈີຢູ່ເນາະ ຈະມີ USDT USDM ແລ້ວກະ CoinM. USDM ນີ້ແມ່ນການເທຣດໂດຍໃຊ້ເງິນ USDT ຫຼື Stablecoin ໃນການມາເປັນໂຕເທຣດ ຫຼື ເປັນເງິນທຶນ ເປັນສະກຸນຂອງ Stablecoin. ແຕ່ວ່າ CoinM ນີ້ເນາະ CoinM ຈະເປັນການເທຣດໂດຍໃຊ້ຄຣິບໂຕ ເທຣດຄຣິບໂຕ ຄືເຮົາຢາກເຮັດການຊັອດ ຫຼື ລອງ BTC ກະຢ່າ ເງິນທີ່ຈະມາເປັນເງິນທຶນໃນການຊັອດໃນ CoinM ນັ້ນກໍຄືຄຣິບໂຕ. ສົມມຸດເຮົາຊັອດ ຫຼື ລອງ BTC ສະກຸນທີ່ຈະມາເຮັດການລອງ ຫຼື ເຮັດໜ້າທີ່ເປັນເງິນທຶນໃຫ້ເຮົານັ້ນກໍຄືໂຕ BTC. ແຕ່ມື້ນີ້ເນາະ ເຮົາຊິພາທຸກຄົນມາເບິ່ງເປັນ USDM ຊະ ເພາະວ່າໜ້າຕາການເປີດອໍເດີຄ້າຍໆກັນ ພຽງແຕ່ປ່ຽນໃນໂຕຂອງເງິນທຶນເປັນ Stablecoin ຫຼືວ່າຄຣິບໂຕເທົ່ານັ້ນເອງ. ເຮົາຈະເຮັດການອະທິບາຍໃຫ້ທຸກຄົນໄດ້ເຂົ້າໃຈກ່ອນວ່າ ໃນການເທຣດ USDTM ຫຼືວ່າຟິວເຈີທີ່ເຮົາໃຊ້ເງິນ Stablecoin ຫຼື USDT ໃນການທີ່ມາເທຣດນີ້ເນາະ ມັນຈະມີຢູ່ສອງອັນທີ່ທຸກຄົນຄວນຈະຮູ້ກ່ອນ. ນັ້ນກໍຄືເວລາທີ່ເຮົາຈະເຮັດການເປີດອໍເດີເນາະ ມັນຈະມີໃຫ້ເຮົາເລືອກວ່າຈະໃຊ້ເປັນ Cross Margin ຫຼືວ່າເປັນ Isolate Margin. ຢູ່ນີ້ກົດໃຫ້ທຸກຄົນໄດ້ເບິ່ງກັນເນາະ. ສຳລັບ ມັນເອີ້ນວ່າ Margin Mode ເນາະທຸກຄົນ. ສຳລັບ Cross ນີ້ກໍຄື ສົມມຸດວ່າໄມ້ນັ້ນມາຜິດທາງເນາະ ເຮົາຍັງມີເງິນທຶນໃນກະເປົາ ຄືມັນຈະເອົາມາເຕີມໃຫ້ເຮົາ ຄືໄລ່ເປັນເງິນທັງໝົດໃນກະເປົາໂຕນີ້ເນາະທຸກຄົນ. ສົມມຸດເຮົາກົດສຳລັບ Cross ເນາະ ໝາຍຄວາມວ່າເງິນທັງກະເປົາເຮົາຢູ່ນີ້ເນາະ ຈະເຂົ້າມາພະຍຸງທຸກອໍເດີທີ່ເຮົາເທຣດ ບໍ່ວ່າຈະໄປຜິດທາງ ຫຼື ຖືກທາງ ໂຕນີ້ຈະເປັນຜູກທັງກະເປົາໂຕໃຫຍ່ນີ້ເລີຍ. ຖ້າຫາກວ່າເຮົາເທຣດເປັນ Isolate Isolate ເຮົາຈະແນະນຳສຳລັບມືໃໝ່ ເພາະ Isolate ກໍຄືສົມມຸດເຮົາເປີດອໍເດີແຕ່ 10 ແລ້ວມັນໄປຜິດທາງ ເຮົາຈະເສຍແຕ່ 10 ມັນຈະບໍ່ມີສິດມາໂຄ້ງໃສ່ກະເປົາເງິນເຮົາ ຖ້າເປັນ Isolate. ຖ້າເປັນ Cross Margin ນີ້ແນ່ນອນເນາະ ຖ້າວ່າແຕກ ຫຼື ໄປຜິດທາງ ໂດຍທີ່ເຮົາບໍ່ມີ Stop Loss ໄປໝົດທັງໝື່ນເລີຍ ແຕກກັນໄປໝົດນີ້ເລີຍເນາະທຸກຄົນ. ສະນັ້ນແລ້ວສຳລັບມືໃໝ່ ເຮົາແນະນຳໃຫ້ໄປໃຊ້ Isolate. ເຮົາຈະເຮັດການສ້າງ Isolate ໃຫ້ທຸກຄົນເບິ່ງກ່ອນເນາະ. ເມື່ອກີ້ຄືຊິເວົ້າວ່າທຳທ່າສ້າງ ແຕ່ວ່າເຮົາຊິສ້າງໃຫ້ທຸກຄົນເບິ່ງເລີຍເນາະ ມັນບໍ່ມີພອດເດໂມ. ທີ່ຈິງພອດເດໂມກໍມີເນາະ ດຽວເຮົາພາທຸກຄົນເປີດທ້າຍຄລິບຊະ. ໂຕນີ້ແມ່ນເງິນຈິງໆ ທີ່ຈະເຂົ້າມາເປີດອໍເດີໃຫ້ທຸກຄົນໄດ້ເບິ່ງກັນ. ສຳລັບໂຕການເປີດລາຄາທີ່ຈະເທຣດບາດນີ້ ໜ້າຕາມັນຈະຍາກກວ່າໂຕຄົນທີ່ເທຣດ Forex ຫຼາຍເນາະທຸກຄົນ. ລາຄາທີ່ຈະເປີດເນາະ ເຮົາຈະບອກທຸກຄົນໃນ type ທີ່ສຳຄັນໆເລີຍ ເພາະວ່າສ່ວນໃຫຍ່ຄົນກໍໜ້າຈະຈັບຈ້ອງຢູ່ທີ່ໜ້າຈໍເນາະ ກໍຈະຄ້າຍໆຄືກັບໃນ Forex ເລີຍ ໃນໜ້າຕາໂຕນີ້ເນາະ ຈະມີ Limit ແລະ ຈະມີ Market ແລະ ຈະມີ Stop Limit. ນີ້ຄືສິ່ງທີ່ແບບວ່າເປັນໂຕ ເຂົາເຈົ້າເອີ້ນວ່າຄ່ອນຂ້າງທີ່ຈະເປັນພື້ນຖານສຳລັບການເທຣດເນາະ. ເຮົາຊິອະທິບາຍຢູ່ສອງອັນນີ້ກ່ອນເນາະ ໃນ Limit ແລ້ວກະ Market Stop Limit ກໍຄ້າຍໆຄືກັບ Forex ເລີຍເນາະ. ໄວ້ຄລິບວິດີໂອໜ້າເຮົາແຍກໃຫ້ທຸກຄົນເອົາ. ການທີ່ເຮົາເລືອກລາຄາເປັນ Limit ນັ້ນກໍຄືເຮົາຈະຕ້ອງເຮັດການຕັ້ງລາຄາເອງວ່າເຮົາຢາກເປີດອໍເດີທີ່ເທົ່າໃດ. ເມື່ອລາຄາໄປຮອດລາຄາທີ່ເຮົາກຳນົດເນາະ ມັນຈະຕັດອໍເດີໃຫ້ເຮົາເອງໃນການເປີດ. ຖ້າຫາກວ່າເຮົາໃສ່ລາຄາເປັນ Market ກໍຄືເປັນລາຄາຂອງຕະຫຼາດນະຕອນນັ້ນເລີຍ. ເຊິ່ງມື້ນີ້ເຮົາຈະເປີດແບບ Market ຫັ້ນແຫຼະ ໃຫ້ທຸກຄົນໄດ້ເບິ່ງກັນເນາະ. ແລະ ສິ່ງໜຶ່ງທີ່ສຳຄັນໃນການທີ່ຈະເປີດກ່ອນທີ່ເຮົາຈະໃສ່ເງິນທຶນ ນັ້ນກໍຄືເຮົາຈະມີໂຕເອີ້ນວ່າ Leverage ຫຼືໂຕຄູນ. ການເທຣດຟິວເຈີຖາມວ່າມັນຊິງຢູ່ບ່ອນໃດ? ມັນຊິງກັບໂຕຄູນນີ້ແຫຼະທຸກຄົນ. ໂຕຄູນທີ່ຄົນໆມັກຫຼິ້ນກັນເນາະ ສົມມຸດເຮົາເປີດຄູນ 100 ເຮົາເປີດເປັນ 100% ເທົ່າກັບວ່າຖ້າໄດ້ໄມ້ນັ້ນ 100 ເທົ່າ ເສຍ 100 ເທົ່າ ປະມານນັ້ນ ເພີ່ມກັບເງິນທຶນຂອງເຮົາ. ສົມມຸດເຮົາມີເງິນ 10 ເຮົາເປີດ Leverage ຫຼືໂຕຄູນຢູ່ທີ່ 100 ໝາຍຄວາມວ່າອໍເດີນັ້ນເຮົາມີເງິນທຶນໃນການລົງເຂົ້າໄປເທຣດຢູ່ປະມານ 1000. ຖ້າເງິນທຶນແລກຂອງເຮົາມີ 10 ເນາະ ເຮົາໃສ່ໂຕຄູນ 100 ໝາຍຄວາມວ່າອໍເດີນັ້ນມັນຈະເປີດໃຫ້ເຮົາຢູ່ທີ່ລາຄາ 1000. ຫາກວ່າເໜັງໜ້ອຍໜຶ່ງກໍແຕກ ເໜັງໜ້ອຍໜຶ່ງກໍໄດ້ຫຼາຍເນາະ ມັນກໍເປັນແນວນັ້ນ. ເຮົາຊິເປີດຢູ່ທີ່ປະມານ 30 ເຮົາມີເງິນທຶນ 10 ເຮົາເປີດທີ່ໂຕຄູນ 30 ໝາຍຄວາມວ່າອໍເດີນັ້ນເຮົາປະມານ 300. ເຮົາເຮັດການຄອນເຟີມຢູ່ນີ້ເນາະທຸກຄົນ. ແລ້ວບາດນີ້ເວລາທີ່ເຮົາຈະໃສ່ເງິນທຶນເນາະ ປົກກະຕິຈະບໍ່ຄ່ອຍໄດ້ກຳນົດເປັນ amount ຫຼື ຈຳນວນຢູ່ນີ້ ປົກກະຕິຈະໃສ່ເປັນເປີເຊັນຂອງພອດຢູ່ນີ້ເນາະ. ແຕ່ວ່າມື້ນີ້ດຽວພາທຸກຄົນມາເບິ່ງວ່າ ເຮົາຈະໃສ່ເປັນເງິນທຶນ ຄືມື້ກີ້ເຮົາບອກທຸກຄົນໄປແລ້ວແມ່ນບໍ່ວ່າ ຖ້າວ່າເຮົານີ້ນະ ເປີດຕົວຄູນຢູ່ 30 ແລ້ວເຮົາຕ້ອງການທີ່ຈະໃຫ້ເງິນທີ່ເຮົາມາລົງຈິງໆນະ ພ້ອມກັບຕົວຄູນນະ ຢາກໄດ້ອໍເດີຈັກປະມານ 500 ຫຼຽນ ສົມມຸດເນາະ ຂ້ອຍຢາກເປີດ ຊັອດ BTC ຢູ່ 500 ກົດຢູ່ນີ້ທຸກຄົນ ມັນຈະບອກເຮົາວ່າຄອສນີ້ກໍຄືເງິນທີ່ເຮົາຈະຕ້ອງຈ່າຍແທ້ໆເນາະ ປະມານ 15 ຖ້າເປັນຝັ່ງຊັອດກໍປະມານ 15.2 ຢູ່ປະມານນີ້ ເພາະເລດມັນຈະຕ່າງກັນ ມັນຈະຂຶ້ນກັບເລດທັງຝັ່ງລອງ ແລະ ຝັ່ງຊັອດ ມັນຈະຕ່າງກັນເດີທຸກຄົນ. ເຮົາສາມາດສັງເກດຢູ່ນີ້ໄດ້ເນາະ ເຮົາຈະເຮັດການເປີດ ນີ້ກໍຄືເຮົາຈະເປີດຊັອດລົງເນາະ. ໃຫ້ທຸກຄົນສັງເກດ ເຮົາຈະເປີດອໍເດີທີ 13 ໂດຍທີ່ເງິນທຶນໃນການເທຣດຂອງເຮົາມີ 500 ເພາະວ່າຕົວຄູນຂອງເຮົາ 30 ຄູນ 30 ທຸກຄົນເອົາໄປຄູນກັນເອົາເນາະ. ເຮົາຈະເຮັດການເປີດຊັອດໃຫ້ທຸກຄົນໄດ້ເບິ່ງກັນວ່າມັນຈະເຂົ້າອໍເດີໃຫ້ເຮົາບໍ່. ນີ້ເນາະທຸກຄົນ ແລ້ວກະອໍເດີກໍເປີດແລ້ວ. ເມື່ອອໍເດີຖືກເປີດເປັນທີ່ຮຽບຮ້ອຍແລ້ວ ໜ້າຕາໃນນີ້ທີ່ເຮົາຈະໃຫ້ທຸກຄົນເບິ່ງນັ້ນກໍຄື ເວລາເຮົາເປີດ 500 ມັນອາດຈະບໍ່ໄດ້ 500 ເປະໆເນາະ. ໄຊຂອງອໍເດີຕົວນີ້ ເອົາເງິນທຶນຂອງເຮົາມາຄູນໃຫ້ກັບ 30 ມັນຈະອອກເປັນໄຊຢູ່ 455 USDT. ລາຄາທີ່ເຮົາເຂົ້າຢູ່ 113,728. ລາຄານະຕອນນີ້ ນີ້ກໍຄື market price ເນາະ market price ລາຄາໃນຕະຫຼາດຕອນນີ້ຄື 113,709 710 ອີ່ຫຍັງປະມານນີ້. ຖ້າຫາກວ່າພອດຕົວນີ້ນະ ຖາມວ່າມື້ໃດມັນຈະແຕກ? ພອດຕົວນີ້ເມື່ອລາຄາເນາະຂຶ້ນ ສົມມຸດເຮົາໄປຜິດທາງ ແລ້ວລາຄາຂຶ້ນໄປຈົນຮອດ 116,994 ມື້ນັ້ນແຫຼະ ພອດເຮົາຊິແຕກ ເພາະວ່າຕົວນີ້ແມ່ນເຮົາເຮັດການຊັອດມັນລົງເນາະທຸກຄົນ. ຖ້າຫາກວ່າບັດນີ້ ຖ້າຫາກວ່າເຮົາໄປຜິດທາງເລີຍເດ ເງິນໃນກະເປົາເຮົາຈະຫາຍບໍ່? ເງິນໃນນີ້ເນາະ ໂຕສ່ວນທີ່ເຫຼືອນີ້ຈະຫາຍບໍ່? ບອກເລີຍວ່າບໍ່ຫາຍ. ເພາະວ່າຫຍັງ? ເພາະເຮົາເປີດເປັນ isolate. Isolate ສົມມຸດວ່າມັນແຕກ ຫຼື ໄປຜິດທາງເລີຍເນາະ ເງິນເຮົາຈະເສຍແຕ່ 14.93 USDT. ແລະ ສິ່ງໜຶ່ງທີ່ຢາກໃຫ້ທຸກຄົນໄດ້ຮູ້ໃນການເທຣດຟິວເຈີນີ້ກໍຄື TP ແລະ SL ເນາະ ການຕັ້ງ Take Profit ແລ້ວກໍ SL ຕັ້ງບໍ່ໄດ້ຍາກເລີຍທຸກຄົນ. ເຮົາຕັ້ງຢູ່ທີ່ Position TP SL ເນາະ. ສົມມຸດເຮົາຕ້ອງການຈະ TP ຢູ່ ເຮົາຕັ້ງຊັອດເນາະ ສົມມຸດເດີ ເອົາແບບສົມມຸດ ເຮົາຕັ້ງຢູ່ປະມານນີ້ ລະ SL ເຮົາສົມມຸດກະໃຫ້ມັນຂຶ້ນໄປໄດ້ປະມານ 114,000 ເທົ່າກັບວ່າເວລາທີ່ເຮົາຈະ take profit ເນາະ ສົມມຸດວ່າມັນລົງມາຈົນຮອດ 112,000 profit ທີ່ເຮົາຈະໄດ້ແທ້ໆແມ່ນ 6.91 ຍັງບໍ່ທັນຫັກຄ່າທຳນຽມເນາະ. ແລ້ວກະຖ້າສົມມຸດວ່າເຮົາໄປຜິດທາງ ເຮົາມີ stop loss ຫຼື ໂຕກັນຂາດທຶນນັ້ນແຫຼະ ບໍ່ໃຫ້ມັນລາກພອດ. ເຮົາຕັ້ງໄວ້ທີ່ 114,000 ເມື່ອເຮົາໄປຜິດທາງ ແລະ ມັນບໍ່ໄດ້ລົງ ມັນຂຶ້ນໄປຕໍ່ຈົນຮອດ 114,000 ເຮົາຈະຂາດທຶນຢູ່ແຕ່ລົບ 1 USDT ປະມານນີ້ເນາະທຸກຄົນ. ເຮົາກໍເຮັດການຄອນເຟີມ. ຫຼັງຈາກທີ່ຄອນເຟີມໄປແລ້ວເນາະ ທຸກຄົນຈະເຫັນວ່າ TP ແລະ SL ເຮົາຖືກຕັ້ງເປັນທີ່ຮຽບຮ້ອຍລະ. ບັດນີ້ເຮົາພາທຸກຄົນໄປເບິ່ງຄ່າທຳນຽມກ່ອນ ກ່ອນຈະມາປິດເນາະ. ຄ່າທຳນຽມຂອງ Binance Future ຫຼື ຟັງຊັນໃນ Future ຈະມີສອງຢ່າງ. ຄ່າທຳນຽມແລກຄືຄ່າທຳນຽມໃນການເປີດອໍເດີ ໂຕນັ້ນຈະຕັດແຕ່ເທື່ອດຽວ. ລາຄາຂອງໂຕຟີເນາະ ຫຼືວ່າຄ່າເປີດອໍເດີ ເຮົາຈະຕ້ອງເອົາຄ່າທຳນຽມມາຄູນໃຫ້ກັບໄຊຂອງອໍເດີ ຫຼືວ່າມາຈິນ ຫຼືເງິນທຶນຂອງເຮົາທີ່ຄູນກັບໂຕຄູນເປັນທີ່ຮຽບຮ້ອຍແລ້ວ. ເຂົາເຈົ້າເອົາໂຕນັ້ນໄປຄູນໃສ່ກັບລາຄາທີ່ເຮົາເປີດອໍເດີ ແລ້ວດຽວເຮົາຊິເປີດຄ່າທຳນຽມໃຫ້ທຸກຄົນໄດ້ເບິ່ງພາຍຫຼັງເນາະ. ອັນທີສອງທີ່ຈະເປັນການ ເຂົາເຈົ້າເອີ້ນວ່າ ໂຕຄ່າທຳນຽມລະຫວ່າງເທຣດເນາະ. ຄ່າທຳນຽມລະຫວ່າງເທຣດໂຕນີ້ເນາະ ໃຫ້ທຸກຄົນສັງເກດຢູ່ບ່ອນ funding ນີ້ ເຂົາເອີ້ນວ່າ funding fee ເນາະ. Funding fee ນີ້ຕ້ອງບອກວ່າແນວນີ້ທຸກຄົນ ມັນຈະເຮັດການບາລານກັບຕະຫຼາດ. ສົມມຸດວ່າອໍເດີນີ້ເຮົາຖືໄປຈົນຮອດ 5 ຊົ່ວໂມງ 30 ລະຫວ່າງນີ້ເຮົາເສຍກ່ອນ ເຮົາເສຍ 0.0027%. ຖ້າໂຕນີ້ເຄົາດາວ 5 ຊົ່ວໂມງໂຕນີ້ເນາະ ຈົບໄປ ຫຼືອໍເດີໂຕນີ້ເຮົາຖືໄວ້ຍາວແຮງເກີນ 5 ຊົ່ວໂມງໂຕນີ້ funding fee ໂຕນີ້ຈະປ່ຽນເປັນລົບ. ເມື່ອ funding fee ໂຕນີ້ເປັນລົບ ແມ່ນມັນຈະມາຊ່ວຍບາລານກັບໂຕທີ່ວ່າເຮົາເສຍໄປ. ໂຕນີ້ 0.0027% ຖືກບໍ່ທຸກຄົນ? ຖ້າວ່າໝົດເຄົາດາວໃນຊ່ວງນີ້ອອກໄປນະ ຄ່າທຳນຽມຮອບໜ້າຂອງເຮົາຈະເປັນລົບ ມັນຈະມາຫັກກັບໂຕທີ່ເຮົາຈ່າຍນີ້. ສະນັ້ນແລ້ວ ໃຜທີ່ຖືອໍເດີຟິວເຈີນີ້ຕ້ອງບອກວ່າ ບໍ່ແມ່ນຢາກຖືຍາມໃດກໍຖືເນາະ, ໃຫ້ທຸກຄົນຄິດໄລ່ຄ່າຟີນຳ. ພອດນ້ອຍອາດຈະບໍ່ເທົ່າໃດ ແຕ່ບາງຄົນເປີດພອດເປັນໝື່ນເປັນແສນ ເຂົາເຈົ້າຈະຄຳນຶງເຖິງຄ່າທຳນຽມ ນະ ຈຸດນີ້ນະ. ມັນຄືບໍ່ຫຼາຍເດ້ ແຕ່ວ່າຄັນອໍເດີເຮົາໄຊໃຫຍ່ແຮງຫັ້ນນະ ແລ້ວມາຄູນເບິ່ງນີ້ ມັນຫຼາຍເນາະ. ເພາະວ່າຄ່າທຳນຽມໂຕນີ້ຈະເກັບທຸກໆຕາມຮອບຂອງເວລາ ບໍ່ໄດ້ເກັບເທື່ອດຽວ ຄືຟີເທື່ອແລກ ລາຄາເປີດອໍເດີເກັບເທື່ອດຽວ ແຕ່ຟັນດິງຟີລະຫວ່າງທີ່ເຮົາຖືອໍເດີຢູ່ ເກັບທຸກໆຮອບ. ໃຫ້ທຸກຄົນສັງເກດຢູ່ບ່ອນນີ້ ບາງອໍເດີນີ້ ຄັນວ່າເປັນລົບນີ້ເຮົາໄດ້ເງິນ, ຄັນວ່າໂຕນີ້ເປັນບວກຢູ່ ຟັນດິງຟີໂຕນີ້ແມ່ນເຮົາຈ່າຍເງິນໃຫ້ລະບົບ. ຖ້າວ່າມັນເປັນລົບ ແມ່ນລະບົບຈ່າຍເງິນຄືນມາໃຫ້ເຮົາ ແລະ ເງິນໂຕນີ້ເຮົາບໍ່ໄດ້ຈ່າຍໃຫ້ກັບລະບົບ, ມັນຈະຈັບຄູ່ອີກຄູ່ໜຶ່ງໃຫ້ເຮົາ. ສົມມຸດວ່າອໍເດີນີ້ເຮົາເປີດຢູ່ເນາະ ໝາຍຄວາມວ່າໃນຕະຫຼາດມີຄົນເປີດລອງສວນທາງກັບເຮົາຢູ່. ສະນັ້ນແລ້ວຟັນດິງຟີໂຕນີ້ເນາະ ຂອງເຮົາຈະເປັນບວກ, ໝາຍຄວາມວ່າຝັ່ງກົງກັນຂ້າມທີ່ເຂົາເຈົ້າຈັບອໍເດີນຳເຮົາ ຄ່າທຳນຽມໂຕນີ້ຂອງເຂົາເຈົ້າເປັນລົບ ແລ້ວຂອງເຮົາເປັນບວກ. ເມື່ອຜ່ານໄປຮອດ 5 ຊົ່ວໂມງ ຄ່າທຳນຽມໂຕນີ້ຂອງເຮົາຈະເປັນລົບ, ຝັ່ງທີ່ເຮົາຖືກຈັບຄູ່ນຳເຂົານະ ຈະເປັນບວກ. ມັນຈະເຮັດການບາລານຂອງລະບົບກັນແບບນີ້. ໃຜທີ່ຖືກັນຫຼາຍໆຄົນ ເຂົາເຈົ້າຢາກໄດ້ຄ່າທຳນຽມເນາະ, ສົມມຸດມັນຫຼາຍໆອີ່ຫຼີທຸກຄົນ ເຂົາເຈົ້າຈະຖ້າມັນເປັນລົບ ແລ້ວເຂົາເຈົ້າຈະປິດອໍເດີ. ອັນນີ້ກໍເປັນອີກທຣິກໜຶ່ງເນາະ. ການເທຣດຟິວເຈີສຳຄັນກໍແມ່ນຄ່າທຳນຽມ. ເຮົາຊິລອງປິດອໍເດີໃຫ້ທຸກຄົນໄດ້ເບິ່ງກັນເນາະ. ເຮົາຈະເຮັດການປິດອໍເດີເນາະ. ສິ່ງທີ່ເຮົາຊິເບິ່ງກໍຄື ນະຕອນນີ້ນີ້ນະ ກຳໄລຂອງເຮົາຢູ່ທີ່ 4 ເປີເຊັນ ແມ່ນ ໂຕນີ້ຈະແມ່ນປະມານ 4 ເປີເຊັນຂອງໂຕນີ້ເຮົາເນາະທຸກຄົນ ຂອງໃນເງິນທຶນຂອງເຮົານີ້ນະ. ກຳໄລຈະໄລ່ຢູ່ນີ້ ແຕ່ວ່າເປີເຊັນຂອງ ROI ຈະໄລ່ຈາກເງິນທຶນຂອງເຮົາຄູນກັນມາເນາະ ຫຼາຍໆທົບ ອີ່ຫຍັງປະມານນີ້. ເຮົາຊິລອງປິດອໍເດີໃຫ້ທຸກຄົນເບິ່ງເນາະ ວ່າອໍເດີມັນປິດແນວໃດ. ໃຫ້ທຸກຄົນກົດໄປທີ່ບ່ອນ close ນີ້. ຄັນທຸກຄົນກົດ reverse ນີ້ ມັນຈະເປັນການສວນທາງ. ສົມມຸດຕອນນີ້ເຮົາຊັອດຢູ່ແມ່ນບໍ່? ເຮົາກົດ reverse ມື້ໃດ ໂຕນີ້ມັນຈະເປັນລອງທັນທີ. ລອງເບິ່ງບໍ່? ເຮົາຊິລອງກົດ reverse ໃຫ້ທຸກຄົນເບິ່ງເນາະ. ສົມມຸດເຮົາກົດ reverse ປຶບໆ ແມ່ນບໍ່? ມັນຈະເຮັດການສວນທາງ swap ເປັນລອງໃຫ້ເຮົາທັນທີ. ລອງເບິ່ງເນາະທຸກຄົນ ເບິ່ງ ເຮົາຊິກົດໃຫ້ທຸກຄົນເບິ່ງ. ຄອນເຟີມປັບ ອໍເດີເຮົາປ່ຽນ ໂຕນັ້ນປິດລຽບຮ້ອຍ ໂຕລອງ ໂຕຊັອດເຮົາເມື່ອກີ້ປິດລຽບຮ້ອຍເນາະ ແລ້ວເຮົາປ່ຽນຂາເປັນລອງ. ອັນນີ້ກໍ ຄັນສາມາດ ຄົນສາມາດໃຊ້ໄດ້ ກໍລອງສຶກສາເບິ່ງເນາະ ໃນໜ້າຕາຂອງ Binance Future. ດຽວເຮົາປິດອໍເດີໃຫ້ທຸກຄົນເບິ່ງ ໃຫ້ທຸກຄົນກົດຢູ່ທີ່ປິດນີ້ ປິດ 100 ເປີເຊັນເນາະ ຂຽນມາປິດ 100 ເປີເຊັນ ປິດເລີຍໃນລາຄາຕະຫຼາດ ກົດປິດ ລຽບຮ້ອຍ. ໃຫ້ທຸກຄົນເຂົ້າໄປກັນທີ່ປະຫວັດຂອງການອໍເດີຊື້ຂາຍນີ້ເນາະທຸກຄົນ. Position order ຊະ position ໂຕນີ້ເນາະ ເຮົາເຮັດການຊັອດ ໂດຍເຮົາໄດ້ກຳໄລມາປິດເທົ່ານີ້ ແລະ ເຮົາປ່ຽນຂາໄປເປັນການລອງ ຫຼື ຊື້ບາຍເນາະ ເຮົາກໍຈະເສຍເງິນຢູ່ເທົ່ານີ້. ພາທຸກຄົນໄປເບິ່ງ funding fee ໃນການເທຣດກັນ. ອໍ ຍັງບໍ່ມີ ເພາະເຮົາຖືອໍເດີຍັງບໍ່ຮອດເນາະທຸກຄົນ ເຮົາຖືອໍເດີຍັງບໍ່ຮອດ 5 ຊົ່ວໂມງ. ດຽວອະທິບາຍໃຫ້ທຸກຄົນສະຫຼຸບອີກບາດໜຶ່ງສຳລັບໂຕ funding fee ເນາະ. Funding fee ຄືມັນຈະມີຮອບຂອງມັນ. ສົມມຸດວ່າຮອບເມື່ອກີ້ທີ່ເຮົາເຫັນແມ່ນຮອບ 5 ຊົ່ວໂມງແມ່ນບໍ່? ຂໍໂທດທຸກຄົນຫຼາຍ ເຮົາອາດຈະເວົ້າສັບສົນເນາະ ດຽວເຮົາສະຫຼຸບໃຫ້. ຮອບ funding fee ນີ້ ສົມມຸດວ່າເຮົາຖືກາຍໄປ 5 ຊົ່ວໂມງ 30 ຄືເບິດຊົ່ວໂມງໂຕນີ້ ເຮົາຈະໄດ້ເສຍຄ່າທຳນຽມຢູ່ໃນນີ້. ຖ້າຫາກວ່າຮອບໃໝ່ມາແລ້ວເນາະ ໂຕນີ້ມັນຈະ ເຮົາຕ້ອງເບິ່ງ ບາງຄົນເທຣດໃຫ້ຕາມຊ່ວງເວລາທີ່ເປັນລົບ. ຖ້າສົມມຸດເຮົາເປີດອໍເດີຢູ່ໃນຊ່ວງເວລາທີ່ຄ່າ funding fee ເປັນບວກນີ້ ແມ່ນເຮົາຈະເສຍເງິນໃຫ້ກັບລະບົບເນາະ ຖ້າເຮົາຖືໄປຕາມຮອບຂອງມັນ ຮອບປະມານຮອບລະ 5-6 ຊົ່ວໂມງ. ແລ້ວບາດນີ້ຝັ່ງກົງກັນຂ້າມທີ່ເຮົາຈັບອໍເດີນຳ ເຮົາກົດລອງ ຝັ່ງກົງກັນຂ້າມເຮົາຈະຕ້ອງກົດຊັອດ ຖືກບໍ່? ຄ່າທຳນຽມຈະເຮັດການບາລານລະຫວ່າງສອງຄູ່ເທຣດກັນ. ເປັນຫຍັງຄ່າ funding fee ກໍເລີຍຕ້ອງມີ? ມັນເຮັດການບາລານໃຫ້ກັບລະບົບໃນການເທຣດເພື່ອການຈັບ order book. ສ່ວນລະບົບທີ່ຈະໄດ້ແທ້ໆແມ່ນເງິນຄ່າທຳນຽມໃນການເປີດອໍເດີຄັ້ງແລກເທື່ອດຽວເທົ່ານັ້ນເນາະທຸກຄົນ. ການເທຣດ Binance Future ກະມີຢູ່ສ່ຳນີ້ ຄິດວ່າບໍ່ຍາກປານໃດທຸກຄົນ. ສິ່ງທີ່ຍາກໃນ Binance Future ກໍຄືການວິເຄາະກຣາຟ ແລະ ໄປໃຫ້ມັນຖືກທາງນັ້ນເອງເນາະ. ນີ້ແຫຼະທຸກຄົນເນາະ ການເທຣດຟິວເຈີໃນເຄື່ອງມືກະມີພຽງສ່ຳນີ້. ສິ່ງທີ່ຈະເຮັດໃຫ້ເຮົາໄດ້ກຳໄລຈາກຕະຫຼາດນັ້ນກໍຄືການວິເຄາະກຣາຟ ແລະ ໃຫ້ເຮົາແບບວ່າຫາວິທີໃຫ້ເຮົາໝັ້ນໃຈວ່າເຮົາໄປຖືກທາງແລ້ວ, ເຮົາລອງຖືກທາງແລ້ວ, ເຮົາຊັອດຖືກທາງແລ້ວເນາະທຸກຄົນ. ໃນການວິເຄາະກຣາຟເນາະ ມັນກະໃຊ້ຫຼາຍໆຢ່າງ, ບາງຄົນກະໃຊ້ເປັນພວກອິນດິເຄເຕີ ຈະເປັນ EMA 200 ກັບ 50 ຕັດກັນໄປເລີຍເນາະ, ບາງຄົນກະໃຊ້ເປັນພວກ Bollinger Band, ບາງຄົນກະໃຊ້ເປັນໂຕເຂົາເອີ້ນວ່າ RSI ຫຍັງປະມານນີ້, ບາງຄົນກະເທຣດຕາມຂ່າວ. ແຕ່ຕະຫຼາດຄຣິບໂຕ ເວລາທີ່ເຮົາຢູ່ນຳມັນຫຼາຍໆ ທຸກຄົນຈະຮູ້ວ່າ ມັນໄປທາງດຽວກັນກັບ ກັບປະຫວັດສາດ ອີ່ຫຍັງປະມານນີ້ເນາະທຸກຄົນ. ການເທຣດຄຣິບໂຕມີຄວາມສ່ຽງເນາະ. ສຸດທ້າຍນີ້ກໍຢາກຝາກທຸກຄົນ ກໍຄືໃຜທີ່ເທຣດ Binance Future ຫຼືໃຊ້ງານ Binance Future ຢູ່ ໃຜຢາກລົງທຶນໃນຕະຫຼາດຄຣິບໂຕ ຫຼືວ່າຢາກຈະມາລອງເທຣດ ຢາກຈະລອງຫຍັງ ຕະຫຼາດຄຣິບໂຕມີການຜັນຜວນທີ່ຈະຄ່ອນຂ້າງທີ່ຈະສູງຫຼາຍ. ການເທຣດຟິວເຈີເລເວີເຣດສູງກັບສ່ຽງຕໍ່ພອດຂອງເຮົາເນາະ. ເລເວີເຣດສູງ ເງິນໄດ້ກັບມາກໍໄດ້ຫຼາຍ ເງິນທີ່ເສຍໄປກໍທົບຄືກັນເນາະ ເປັນເລກຄູນເນາະທຸກຄົນ. ຢາກໃຫ້ທຸກຄົນສຶກສາກ່ອນທີ່ຈະເຮັດການລົງທຶນ ຫຼື ທົດລອງໃນການເທຣດເນາະ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນຈົບ. ຄລິບວິດີໂອໜ້າເຈີກັນທຸກຄົນ.